ທີ່ເຮົາຈະມາຮຽນພາສາລາວໃນມື້ນີ້ ເຮົາຈະມາຮຽນຕໍ່ກັນບົດທີ 43 ເນາະ ຫົວບົດ ກວາງ ເຕົ່າ ແລະ ນົກແຊວເນາະ ເຊິ່ງຈະເປັນເລື່ອງໃດໆ ເຊິ່ງເຮົາຈະໄປອ່ານນຳກັນ. ຄູຈະອ່ານໃຫ້ໜຶ່ງຄັ້ງໃຫ້ພວກຫຼານຟັງເນາະ ແລ້ວພວກຫຼານຈື່ ແລ້ວໄປອ່ານຢູ່ບ້ານເອົາເດີ. ຊັ້ນຄູຈະອ່ານໃຫ້ໜຶ່ງຄັ້ງໃຫ້ຟັງເນາະ ເພາະວ່າເວລາມັນມີໜ້ອຍເນາະ ມີແຕ່ພວກຫຼານຟັງເນາະ ຄູອ່ານອອກສຽງຄຳໃດທີ່ຍັງບໍ່ໄດ້ ຄູອອກແນວໃດໃຫ້ຈື່ໄວ້ເດີ. ຊັ້ນຕິດຕາມຟັງໄປນຳກັນເນາະ ຄູຈະອ່ານ. ແຕ່ກ່ອນມີກວາງ, ເຕົ່າ ແລະ ນົກແຊວເປັນເພື່ອນຮັກແພງກັນ. ເມື່ອຈະໄປຫາກິນທາງໃດ, ນົກແຊວກໍເປັນຜູ້ບິນເບິ່ງສະຖານທີ່ ຫຼື ບ່ອນທີ່ຈະໄປຊອກຫາກິນແລ້ວຈຶ່ງພາກັນໄປ. ມື້ໜຶ່ງໃນຂະນະທີ່ພວມຫາກິນຢູ່ນັ້ນ, ກວາງເລີຍຖືກແຮ້ວທີ່ນາຍພານຫ້າງເອົາໄວ້. ມັນດີ້ນຮົນປານໃດ, ເຊືອກທີ່ຮັດຂານັ້ນກໍບໍ່ຂາດ. ນົກແຊວຜູ້ມີປັນຍາກໍບອກເຕົ່າໃຫ້ພະຍາຍາມກັດເຊືອກແຮ້ວ. ສ່ວນມັນເອງກໍບິນໄປຫາບ້ານຂອງນາຍພານ ເພື່ອຫາວິທີບໍ່ໃຫ້ນາຍພານອອກມາຢາມແຮ້ວ. ພໍແຕ່ບິນໄປເຖິງແຄມບ້ານ, ກໍເຫັນນາຍພານພາຍຖົງ ມືຖືຫອກອອກຈາກບ້ານ ເພື່ອໄປຢາມແຮ້ວ. ນົກແຊວກໍຟ້າວບິນອ້ອມ ແຊວໄປແຊວມາເທິງຫົວນາຍພານ. ຮູ້ສຶກແປກປະຫຼາດ ແລະ ເຂົ້າໃຈວ່ານົກຕົວນີ້ມາບອກເຫດອັນບໍ່ດີ, ຈຶ່ງກັບຄືນເມືອ. ເຕົ່າກໍຕັ້ງໃຈກັດແຮ້ວຕໍ່ໄປ. ສ່ວນນາຍພານຫາຍາໃໝ່ໄດ້ຈຶ່ງອອກເຮືອນ. ພໍມາເຖິງກາງປ່າ, ລາວກໍພົບນົກແຊວໂຕເກົ່ານັ້ນບິນລັດໜ້າລັດຫຼັງອີກ. ແຕ່ນາຍພານບໍ່ສົນໃຈຕໍ່ນົກແຊວໂຕນັ້ນ, ຈຶ່ງຍ່າງໄປຫາບ່ອນທີ່ລາວຫ້າງແຮ້ວໄວ້, ເລີຍເຫັນກວາງຖືກແຮ້ວຢູ່. ລາວດີໃຈກໍຮ້ອງຂຶ້ນວ່າ, ໂທ້ ໂຊກຂອງກູເກີດແລ້ວ! ກວາງກໍໂດດໝົດແຮງຈົນເຊືອກແຮ້ວທີ່ເຕົ່າກັດຢູ່ນັ້ນຂາດ. ກວາງພົ້ນຈາກອັນຕະລາຍໄປໄດ້, ຍັງເຫຼືອແຕ່ເຕົ່າຄາບເຊືອກແຮ້ວຢູ່. ນາຍພານຄຽດວ່າຍ້ອນເຕົ່ານີ້ແຫຼະ ກັດເຊືອກແຮ້ວ, ກວາງຈຶ່ງໜີໄປໄດ້, ເລີຍຈັບເຕົ່າຍັດໃສ່ຖົງ. ເມື່ອນົກແຊວເຫັນແນວນັ້ນ, ກໍຟ້າວບອກໃຫ້ກວາງທຳທ່າຍ່າງເຮັດຂາຫັກ ເພື່ອໃຫ້ນາຍພານໄລ່ນຳ. ລາວເຫັນແນວນັ້ນກໍຟ້າວເອົາຖົງຫ້ອຍໃສ່ງ່າໄມ້ ແລ້ວແລ່ນນຳກວາງ. ກວາງແລ່ນວຽນມາຫາບ່ອນນາຍພານເອົາຖົງເຕົ່າເກາະໄວ້. ມັນເອົາເຂົາເກາະຖົງ ແລ້ວແລ່ນໜີໄປຢ່າງໄວ. ກວາງ, ເຕົ່າ ແລະ ນົກແຊວເປັນເພື່ອນທີ່ຮັກແພງກັນ. ແມ່ນແຕ່ໃນຍາມຄັບຂັນກໍບໍ່ປະຖິ້ມ, ຊ່ວຍເຫຼືອກັນຕະຫຼອດມາ. ນີ້ແຫຼະເພິ່ນວ່າ ຮ່ວມກັນເຮົາຢູ່, ແຍກໝູ່ເຮົາຕາຍ. ອະທິບາຍສັບ, ຄັບຂັນ ແປວ່າ ຍາມຈຳເປັນທີ່ຕ້ອງຕໍ່ສູ້, ຍາມລຳບາກ ແລະ ຍາມອັນຕະລາຍ ຫຼືວ່າອັນຕະລາຍເນາະ. ແຮ້ວ ແປວ່າເຄື່ອງມືຫາກິນຊະນິດໜຶ່ງ. ຫອກ ແມ່ນເຄື່ອງມືຫາກິນຊະນິດໜຶ່ງທີ່ເຮັດດ້ວຍເຫຼັກ ມີດ້າມຍາວເນາະ. ແລ້ວຄຳຖາມເນາະ ໂຕນີ້ຄູຈະມອບໃຫ້ເປັນວຽກບ້ານໃຫ້ພວກຫຼານໄປຕອບເນາະ ວ່າກວາງ, ເຕົ່າ ແລະ ນົກແຊວເປັນຫຍັງກັນເນາະ. ສາມາດຕອບໄດ້ບໍ່? ໄປອ່ານບົດຮຽນແລ້ວມາຕອບໃສ່ເດີ. ໃນເວລາຖືກແຮ້ວ, ນົກແຊວ ແລະ ເຕົ່າຊ່ວຍເຫຼືອກັນແນວໃດ? ເວລາທີ່ກວາງຖືກແຮ້ວນັ້ນ ເຕົ່າ ແລະ ນົກແຊວມັນຊ່ວຍເຫຼືອກັນແນວໃດ? ເນາະ ຂໍ້ 3 ເນາະ ເມື່ອເຕົ່າຖືກຈັບໃສ່ຖົງ, ກວາງ ແລະ ນົກແຊວຊ່ວຍແນວໃດ? ຂໍ້ 4 ນິທານເລື່ອງນີ້ໃຫ້ຄະຕິແນວໃດກັບເຮົາເນາະ? ມັນສອນໃຫ້ເຮົາຮູ້ຈັກແນວໃດແດ່? ນ້ຳໃຈບໍ ຫຼືວ່າຄວາມສາມັກຄີເນາະ ຫຼືວ່າຄວາມສະຫຼຽວສະຫຼາດຂອງນົກແຊວບໍ? ຈັ່ງໃດ ມັນສອນໃຫ້ເຮົາຮູ້ແນວໃດ? ເນາະ ເປັນບົດຮຽນໃຫ້ເຮົາອີ່ຫຍັງ? ຫຼານຄິດວ່າຫຼານໄດ້ຫຍັງແດ່? ຫຼານໄດ້ຮູ້ຫຍັງແດ່? ມິດຕະພາບບໍ? ຂຽນໃສ່ເນາະ. ສຳລັບບົດນີ້ໝົດເທົ່ານີ້ເດີ. ໄປຝຶກອ່ານຢູ່ບ້ານເນາະ, ໄປຝຶກອ່ານຫຼາຍໆເທື່ອ, ແລ້ວຈາກນັ້ນໃຫ້ພວກຫຼານຈົດໃສ່ປຶ້ມເນາະ, ກ່າຍໃສ່ປຶ້ມ, ກ່າຍງາມໃສ່ປຶ້ມ, ແລ້ວເອົາມາໃຫ້ຄູກວດຢູ່ໂຮງຮຽນເດີ ຫຼັງຈາກທິດຕໍ່ໄປເນາະ. ກະແຊັດຖາມຄູໄດ້ ຫຼືວ່າຂໍ້ໜັງຄຳໃດບໍ່ໄດ້ເນາະ ຢາກໃຫ້ຄູອະທິບາຍອ່ານອີກ ເຮົາກະສົ່ງຂໍ້ຄວາມມາຫາໄດ້ເດີ. ຢາກຖາມຫຍັງຖາມ ວິຊາໃດກໍໄດ້ເນາະ. ສຳລັບມື້ນີ້ເຮົາຈະໂຈະກັນໄວ້ເທົ່ານີ້ເນາະ ເຈີກັນໃນຊົ່ວໂມງຕໍ່ໄປ. ສຳລັບມື້ນີ້ສະ